ອົາ ພີ່ນ້ອງເນາະ ເປີດຄລິບເປີດພາບມາອີກ ບາດນີ້ກະມາພົບພໍ້ນ້ອງເພິ່ນ ພີ່ນ້ອງເນາະ. ສະບາຍດີເຈົ້າ. ໂດຍ ຊື່ວ່າແນວໃດລະ? ນ້ອງກອງມີ. ໂດຍ ເປັນຫຍັງກັບນ້ອງອັນນີ້ເພິ່ນ? ນ້າສາວ. ເຈົ້າເປັນນ້າສາວ. ໂດຍ ໂອ້ ບໍ່ໄດ້ໄປສ້າງຄອບສ້າງຄົວແລ້ວບໍ່ນີ້ນະ? ຍັງ. ຈັກປີແລ້ວເຈົ້າ? 21. 21 ໂອ້ຍເນາະ 21 ປີ ປົກກະຕິທາງນີ້ເພິ່ນຊິມີຄອບມີຄົວແລ້ວໃດເນາະ. ເອົາ ບ່າວເຜິ້ງກໍເຂົ້າມາແບບຫາກະເຫັນເພິ່ນຄັ້ງແລກ ພີ່ນ້ອງເນາະ. ກໍບໍ່ຮູ້ຄວາມຊິຖາມເພິ່ນຄືກັນເນາະ. ຊື່ຫຍັງເກາະ? ກອງມີ. ນ້ອງກອງມີ ອາຍຸ 21 ປີ. ໂດຍ ໂທ້ ຫາກະຜ່ານວັນວາເລັນທາຍມາມື້ກີ້ນີ້ເນາະ. ໄດ້ຈັກດອກແລ້ວດອກໄມ້? ໄດ້ດອກໄມ້ຢູ່ບໍ່? ບໍ່ໄດ້. ບໍ່ໄດ້ຊ້ຳ. ອ້າຍເວົ້າຫຍອກເດີ. ອ້າຍມີຊື່ວ່າບ່າວເຜິ້ງເຄີຍຫຼ້າເດີ. ໂດຍ ເນາະ ເຫັນໜ້າຄືໂຈນ ຄືນ້ອງເພິ່ນວ່າກັນ ໂຈນໃຈດີເລີຍເນາະ. ເນາະນ້ອງ. ບາງຄົນກໍມີ ບາງຄົນກໍຍັງ ກໍຍັງ. ເຈົ້າໄປຢູ່ໃສມາຄືຫາກເຫັນນີ້ຮະ? ຢູ່ເຮືອນນີ້ແຫຼະ ໄປສວນໄປໄຮ່. ອໍ ໄປສວນໄປໄຮ່ເນາະ. ນ້ອງເພິ່ນກໍຊິຢູ່ແຕ່ສວນແຕ່ໄຮ່ ໄປຫັ້ນມານີ້ວ່າຊັ້ນຊະ. ຊິໄປໃສນີ້ຮະ? ໄປອາບນ້ຳ. ໄປອາບນ້ຳຢູ່ໃສ? ບໍ່ວ່ານ້ຳນີ້ມື້ກີ້ນີ້ນະ. ພີ່ນ້ອງເນາະ ເອົາ ຢາກຖ່າຍຮູບເບິ່ງຢູ່ພີ່ນ້ອງ ມັນອາດຊິພາບບໍ່ເໝາະສົມພີ່ນ້ອງເນາະ. ໄປໃຫ້ນ້ອງເພິ່ນໄປຫາອາບນ້ຳອາບໃນກ່ອນເນາະ. ໂດຍ ໄດ້ຊິມາຖາມໃໝ່ເດີ. ໂດຍ ໂດຍເນາະ. ໄປພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວເຜິ້ງກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ເປີດຄລິບເປີດພາບມາກໍຢູ່ພີ້ແຫຼະເນາະ ບ້ານກາດັບ ເມືອງເຊໂປນ ແຂວງສະຫວັນນະເຂດເນາະ. ນ້ອງອາສັງກອງ ນ້ອງກອງມີ ເພິ່ນຊິໄປອາບນ້ຳຢູ່ລຸ່ມບໍ່? ແລ້ວກັນພີ່ນ້ອງເນາະ. ເຮັດລະເຮັດ. ໂອ້ຍ ຊິນຳໄປເບິ່ງເພິ່ນກ່ອນພີ່ນ້ອງເນາະ. ມັນອາດຊິບໍ່ເໝາະເດີພີ່ນ້ອງເດີ. ເນາະ ໄປອາບຢູ່ນີ້ບໍ່? ໂອເຄ ດຽວອ້າຍຊິຖາມນີ້ກໍໄດ້ຊະເນາະ. ບໍ່ນຳໄປດອກ ຈັກໜ້ອຍປ້າລຸງຊິຮ້າຍຂ້ອຍ. ພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ເອົາ ພີ່ນ້ອງເນາະ ນ້ອງກອງມີອາຍຸ 21 ປີເນາະ ສາວບ້ານບ້ານ. ຫາກະອາບນ້ຳແລ້ວ ບໍ່ໜາວລະ? ໜາວ. ເນາະ ເອົາ ນີ້ແຫຼະພີ່ນ້ອງເນາະ. ເອົາ ຖ້າວ່າພາບມັນບໍ່ເໝາະສົມແນວໃດ ທາງບ່າວເຜິ້ງກໍກະ ເອົາ ຖ້າວ່າທາງບ່າວເຜິ້ງເນາະ ຖ່າຍພາບເນາະ ຫຼືວ່າພາບບໍ່ເໝາະສົມແນວໃດ ກໍກາບຂໍໂທດຂໍອະໄພເດີພີ່ນ້ອງເນາະ. ອັນນີ້ກໍຄືວິຖີຊີວິດຊາວບ້ານເພິ່ນພີ່ນ້ອງເນາະ. ອັນນີ້ຍັງຖືວ່າທຳມະດາເດີພີ່ນ້ອງເນາະ. ຢູ່ທາງບ້ານໜອງບຸດສະບາ ຫຼືວ່າບ້ານໜອງຫົວນີ້ ເພິ່ນຊິລົງໄປອາບຢູ່ຫ້ວຍພີ່ນ້ອງເນາະ. ອາບຢູ່ຫ້ວຍ ໃສ່ ຕາມຕິດຊີວິດນ້ອງກອງມີພຸ້ນລະ ກອງມີເນາະເຈົ້າເນາະ. ເຮັດຫຍັງນະ? ເຂົ້າເຈົ້າ. ເຂົ້າເຈົ້າ. ຂໍອະນຸຍາດຕິດໄມນີ້ລະບັດນີ້. ຕິດໃສ່ເຂົ້າໜີບເຂົ້າເສື້ອເຈົ້າເດີ. ເອົາເນາະ ພໍດີທາງລຸງຈັນເພິ່ນລົງຄລິບໄປພີ່ນ້ອງເນາະ. ໂດຍ. ມີອ້າຍທາງວຽງຈັນໂທເຂົ້າມາຫາເພິ່ນມື້ກີ້ນີ້ພີ່ນ້ອງເນາະ ວ່າຢາກຈີບນ້ອງເພິ່ນວ່າຊັ້ນຊະເນາະ. ໂດຍ. ນ້ອງເດ້ຊະ? ຍັງບໍ່ຮູ້ເນາະ. ຍັງບໍ່ຮູ້ເນາະ. ໂດຍ. ເອີຍເນາະ ນ້ອງເພິ່ນຍັງ ຄືວ່າພີ່ນ້ອງເນາະ ຢູ່ນີ້ເພິ່ນຊິໄປແຕ່ໄຮ່ແຕ່ສວນໄດ໋. ເບິ່ງນ້ອງເພິ່ນຜິວພັນຂາວເດ້ພີ່ນ້ອງເນາະ. ເບິ່ງຖ້າຄົນເຮັດວຽກນີ້ມືນີ້ຊິການ ມືນ້ອງເພິ່ນນີ້ຊິໄໝ້ແດດ ແຕ່ກໍຍັງຂາວກວ່າບ່າວເຜິ້ງອີກເດ້ ມືນ້ອງເພິ່ນທີ່ໄໝ້ແດດຫັ້ນນະເນາະ. ອາຍຸ ເອົາ ຊິຖາມນ້ອງເພິ່ນຈິງຈັງພີ່ນ້ອງເນາະ ອາຍຸນ້ອງເພິ່ນກະຈັກປີກໍລະ? 21. 21. ອ້າຍມີຊື່ວ່າບ່າວເຜິ້ງເດີເນາະ ໂດຍ ຫຼືເອີ້ນບ່າວເຜິ້ງເຄີຍຫຼ້າກໍໄດ້ ເອີ້ນບ່າວເຜິ້ງກໍໄດ້ ເອີ້ນອ້າຍໂຈນກໍໄດ້ເນາະ. ທາງນ້ອງ ນ້ອງຫຍັງເກາະ ຫຼານເຈົ້າບໍ່? ຫຼານ. ອໍ ນ້ອງລຽງເນາະ. ນ້ອງລຽງ. ໂດຍ ເຈົ້າເປັນຫຍັງເກາະ ເປັນນ້າສາວ? ເປັນນ້າສາວ. ເປັນນ້າສາວ. ໂດຍ ທາງນ້ອງລຽງເພິ່ນຕັ້ງຊື່ໃຫ້ອ້າຍວ່າ ອ້າຍໂຈນວ່າຊັ້ນເນາະ. ອ້າຍໂຈນບໍ່ມີແຂ້ວພີ່ນ້ອງເນາະ ແຂ້ວໄປທ່ຽວສອງເຫຼັ້ມເນາະ ໄປຖອນອອກວ່າຊັ້ນຊະ. ຍັງແຜຍັງບໍ່ຫາຍດີເນາະ ຫາຍດີກໍຊິໄດ້ໄປໃສ່ຢູ່ພີ່ນ້ອງເນາະ ເພາະວ່າເຮົາກິນໃນມະຂາມຫຼາຍ ມື້ກີ້ນີ້ຫຍ້ຳໃນມະຂາມ. ແມ່ນຫຍັງອັນນີ້? ເຂົ້າ. ຮ້ອນບໍ່? ຮ້ອນເດ້. ໂອ້ ຄົກມັນກໍຮ້ອນໜຶ່ງ. ມື້ນະຂ້ອຍຫຸງເຂົ້າໃສ່ໝໍ້ ໝໍ້ຫຸງເຂົ້ານະ ຫຸງສອງເທື່ອກໍຈັ່ງໄດ້ກິນເດ້. ມັນບໍ່ສຸກບໍ່? ສຸກ. ອັນນີ້ສຸກເນາະ. ສຸກ. ຫຸງແບບເຕົາແບບ ແບບວ່າຕັ້ງກັບພື້ນເລີຍພີ່ນ້ອງເນາະ. ເອົາເນາະ ມາລອງຖາມເພິ່ນເບິ່ງວ່າ ຖ້າວ່າມີຄົນຢາກມາຈີບນ້ອງເດ້ຊະ ນ້ອງເປີດໃຈຢູ່ບໍ່? ຈັກແລ້ວ. ຈັກແລ້ວເນາະ. ມີເຟສມີຫຍັງຕິດຕໍ່ຢູ່ບໍ່? ເພື່ອວ່າຕັ້ງເທົ່າໃດປີແລ້ວ ຍັງບໍ່ເປັນຫຍັງເລີຍນີ້ເນາະ. ໂດຍ ຕັ້ງແຕ່ເຮົາຍັງບໍ່ທັນເກີດພຸ້ນແລ້ວນະ. ອັນນີ້ນະ. ໂດຍ. ລາວອາບນ້ຳໃນນີ້ໄດ໋ພີ່ນ້ອງເນາະ. ຕັ້ງເພິ່ນຕັ້ງອາບນີ້ດີໄດ໋. ເບິ່ງເດີ ເຢັນໄດ໋ນ້ຳບ້ານເພິ່ນ. ອັນນີ້ກິນໄດ້ເນາະ ແບບວ່າ ກິນໄດ້. ນ້ຳໄຫຼມາຕາມອັນນັ້ນ ບໍ່ໄດ້ແມ່ນເຈາະ ບໍ່ໄດ້ແມ່ນຂຸດແມ່ນບໍ່? ບໍ່. ອັນນີ້ຊິສະອາດກວ່ານ້ຳບາດານພີ່ນ້ອງເນາະ ເພາະວ່ານ້ຳໄຫຼຕະຫຼອດ. ນ້ອງເພິ່ນກໍອາບນີ້ແຫຼະ ແບບລົດກາຍໄປກາຍມາຈັ່ງຊີ້ໄດ້ລະ. ອາຍບໍ່? ອາບແບບນີ້ແຫຼະ. ອາບແບບນີ້ເນາະ. ເຄີຍແລ້ວບໍ່ໄດ້ອາຍເນາະ. ອໍ ກໍໃສ່ຜ້າຖົງ. ໂດຍ. ສັງເກດເບິ່ງພີ່ນ້ອງເນາະ ຄົນທາງນີ້ນີ້ຊິຄ່ຳໆມືດໆໜ້ອຍໜຶ່ງ ແຕ່ວ່າຜູ້ແສດຜູ້ສາວເພິ່ນຈຶ່ງຊິອາບນ້ຳເນາະ ເພາະວ່າມັນມືດຫູມືດຕາແດ່ເນາະ. ຄັນອາບເດິກຫຼາຍກໍຢ້ານເດ້ ຜູ້ບ່າວມາຊອມເບິ່ງຢູ່ນີ້ເນາະ. ສົມມຸດວ່າຜູ້ບ່າວມາຊອມເບິ່ງຊິແນວໃດ? ບໍ່ມີດອກ. ບໍ່ມີແນ່ເນາະ. ນ້ອງມັນຍິ້ມງາມເລີຍເນາະ ຍິ້ມໃຫ້ປ້າລຸງເພິ່ນເບິ່ງຢູ່. ຖ້າວ່າເພິ່ນບໍ່ກ້າຍິ້ມບໍ່ໄດ້ພີ່ນ້ອງເນາະ ແຂ້ວໄປທ່ຽວຢູ່ເນາະ ຈັ່ງໃດແຂ້ວກັບມາວ່າຊັ້ນຊະ. ເອົາ ພຸ້ນແຫຼະ ໄປຫາເບິ່ງໝໍ້ເຂົ້າໝໍ້ນ້ຳພຸ້ນລະປະ. ໂດຍ. ເພິ່ນໄໝ້ແລ້ວບໍ່ຈັກ ສຸກຫຼືຍັງບໍ່ທັນຄ້າງຊ້ຳ. ຖ້າວ່າມີຜູ້ບ່າວຜູ້ແພວມາຈີບມາແອ່ນນີ້ ຊິໄດ້ບໍ່? ໄດ້. ໄດ້ເນາະ. ຈັ່ງໃດກໍຄ່ອຍໂອ້ຄ່ອຍລົມ ສຶກສາດູໃຈກັນແລ້ວເນາະຫຼານເນາະ. ໂດຍ. ເອົາ ຖ້າວ່າໃຊ້ຊື່ເຟສເຈົ້າຫະເນາະ. ເອົາໃຫ້ອ້າຍເບິ່ງໄດ້ບໍ່? ໂທລະສັບຢູ່ເຮືອນ. ຢ່າເລີຍຊະພີ່ນ້ອງເນາະ. ແມ່ນດຽວກັນ. ເຈົ້າລູກຫຼ້າ? ຂ້ອຍຕິດກັບລູກຫຼ້າ. ລູກຫຼ້າ. ລູກຫຼ້າຍັງມີຜູ້ໜຶ່ງອີກ ຜູ້ຊາຍ. ຜູ້ຊາຍ. ຄືບໍ່ເຫັນນ້ອງເພິ່ນເນາະ. ລາວໄປຢູ່ໂຮງງານ. ຮະ? ລາວໄປຢູ່ໂຮງງານ. ລາວໄປຢູ່ໂຮງງານ. ໂດຍ. ທ້າວສະກີ. ເຮັດງານນຳເຂົາ. ນ້ອງກອງມີ. ກອງມີແລ້ວກໍສະກີ 18 ປີ. 18 ປີນີ້ແຫຼະ. ອໍ ເຈົ້າ 21. ໂດຍ. ໂອ້ 21 ທີ່ເກີດ ພ.ສ. ເທົ່າໃດເນາະ 2001 ບໍ່? ຈັກແລ້ວ. 2001 ບໍ່? ໂອ້ ເລີຍແຫຼະ 2001 ເນາະ 2003 2004 ຜູ້ຈັກທາງວ່າເພິ່ງ 1999 ທີ່ໃດເນາະ ກໍ 27 ປີແຫຼະ ເຖົ້າແຫຼະເນາະ ແຂ້ວຈົນຫຼອນໝົດເລີຍ. ເຖົ້າບໍ່ເອື້ອຍ ເຖົ້າບໍ່? ເຖົ້າ. ເຖົ້າເນາະ. ໂອ້ ເສຍໃຈເດ້ຂ້ອຍ. ມາເຖົ້າອັນ ຄິດວ່ານ້ອງເວົ້າຜູ້ນີ້. ບໍ່. ເອົາລະ ອ້າຍ ນ້ອງກຳລັງໜຸ່ມຫັ້ນລະ. ໂອ້ຍ ໜຸ່ມເວີຍເນາະ ໃສຫາແນວມາສູ່ລາວກິນຢູ່. ຈັກປີລະ? ອ້າຍນີ້. ໂດຍ. ອ້າຍ 27 ແລ້ວ. ເຖົ້າແລ້ວເນາະ ໜ້າໄປ 30 ແລ້ວ. ບໍ່ເຖົ້າ. ເຖົ້າ ອຸ້ຍ ເນາະ ຫາແນວມາສູ່ລາວກິນກ່ອນພີ່ນ້ອງເນາະ. ຂຶ້ນຢູ່ນີ້ບໍ່? ຜົວນ້ອງແຮງເຖົ້າກວ່າອີກ. ຜົວນ້ອງແຮງເຖົ້າກວ່າ. 70 ພຸ້ນລະ. 70. ໂດຍ. ໂອ້ຍ ຄວາມຮັກມັນບໍ່ແບ່ງໄດ້ເນາະ ແລ້ວແຕ່ຄົນເຮົາມັກກັນ. ຮັກແພງກັນລະພໍ. ໂດຍ. ຕອນນີ້ເພິ່ນໄປໃສກັບນ້ອງແຕງຈິງ? ເມືອສະຫວັນ. ເມືອສະຫວັນ. ໂດຍ. ພີ່ນ້ອງອັນຜົວເຈົ້ານີ້ຢູ່ສະຫວັນເນາະ. ໂດຍ. ເອົາໃຫ້ເອື້ອຍໄປອາບນ້ຳກ່ອນ ຈັກໜ່ອຍເພິ່ນຊິໜາວເນາະ ສະແງດເນາະ. ສະແງດຫຼື ເອົາ ພໍເຂົ້າໃຈຢູ່ໜ້ອຍໜຶ່ງພີ່ນ້ອງເນາະ. ຮູ້ຈັກພາສາລາວເທິງເນາະ. ຮູ້ ຈະຮູ້ຢູ່ໜ້ອຍໜຶ່ງເນາະ. ຮູ້ຢູ່ໜ້ອຍໜຶ່ງ ບໍ່ຮູ້ຫຼາຍພີ່ນ້ອງເນາະ. ຮູ້ຫຼາຍກໍບໍ່ດີເດ້ ຈະໄດ້ຮູ້ເບິດ ເຂົາເຈົ້າເວົ້າໃສ່ເຮົາ ເຮົາກໍຮູ້ ເພິ່ນຊິໄປຮ້າຍກັບເຈົ້າອີກແລ້ວເນາະ. ບໍ່ໄດ້ເວົ້າຮ້າຍກັນ. ເວົ້າຫຍອກ ເວົ້າຫຍອກໜ້ອຍເນາະ ອ້າຍກໍຮູ້ຢູ່ເລັກນ້ອຍເນາະ. ສົມມຸດວ່າມາພີ້ກໍດີໃຈແລ້ວ ຍັງຊິເວົ້າຫຍັງອີກ. ໂດຍເນາະ ໃຫ້ທີມງານຊຸມອ້າຍເຂົ້າມານີ້ກໍດີອົກດີໃຈ. ເຄີຍເຫັນທີມງານຊຸມອ້າຍຢູ່ບໍ່ ໃນເຟສບຸກ ໃນຢູທູບ ຢູທູບ? ບໍ່ເຄີຍເຫັນ. ບໍ່ເຄີຍເຫັນເລີຍ. ໂດຍ. ໂອ້ ເສຍໃຈເດີພີ່ນ້ອງເນາະ. ເອົາ ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ບໍ່ໄດ້ເບິ່ງເນາະ. ສ່ວນມາກຊິເບິ່ງແນວໃດ ແບບເຈົ້າມັກເບິ່ງຫັ້ນນະ? ເບິ່ງໃນເຟສບຸກ ເບິ່ງໜັງ ຟັງເພງແນວນັ້ນແຫຼະ. ໂອ້ ເບິ່ງໜັງຟັງເພງ. ໂດຍ. ບັດເຮືອນເຈົ້າບໍ່ມີໄຟຟ້າ ຊິເຈົ້າໄປສາກແບັດໃສ? ສາກໃນແສງຕາເວັນ. ອໍ ສາກແສງຕາເວັນ ແສງໂຊລາເຊວພີ່ນ້ອງເນາະ. ບັດມື້ຝົນຕົກມາລະ ບໍ່ມີບ່ອນສາກ. ບໍ່ມີບ່ອນສາກເລີຍ. ໂດຍ. ຕອນແລກຄິດວ່າເພິ່ນມີອັນໄຟຟ້າພີ່ນ້ອງເນາະ ເພາະວ່າເຮືອນມັນຢູ່ໃກ້ເສົາໄຟຟ້າ. ໄປຢູ່ນຳກັນກັບເຮືອນໃຫຍ່ແລ້ວແມ່ນບໍ່? ເພິ່ນຢູ່ບໍ່ໄດ້ ແລ້ວເພິ່ນມາຂໍຢູ່ນຳເຮືອນໃຫຍ່. ໂດຍ. ບາງຄັນນະ ມີມື້ໃດລາວກໍລົງມາຢູ່ເຮືອນລາວເອງນະນະ. ໂດຍ. ອັນນີ້ລາວຢູ່ບໍ່ໄດ້ ລາວເລີຍມາຂໍຢູ່ຫັ້ນ. ໂດຍ. ເຮັດກິນນຳກັນນັ້ນ. ເຮັດກິນເຮັດຫຍັງຢູ່ນີ້ເລີຍ. ໂດຍ. ເປັນແມ່ເຖົ້າບໍ່? ເປັນແມ່ເຖົ້າ. ບັດພໍ່ກັບແມ່ລະເດຊະລະ? ພໍ່ກັບແມ່ແນວໃດ? ພໍ່ແມ່ນ້ອງລ້ຽງອະ. ພໍ່ແມ່ເພິ່ນ ແມ່ເພິ່ນໜີປະພໍ່ເພິ່ນແລ້ວ. ພໍ່ເພິ່ນ ບໍ່ຢາກຢູ່ເຮືອນແບບນີ້ ອາຍໝູ່ວ່າ. ອໍ ແມ່ໜີປະພໍ່. ໂດຍ. ຖິ້ມລູກເລີຍ. ຖິ້ມລູກ. ຄົນບ້ານໃດແມ່ລາວ? ຄົນບ້ານ ແມ່ນ້ອງລ້ຽງນັ້ນຄົນມາແຕ່ຫວຽດ ບັດນີ້ລະຜິດກັນລະ ແມ່ຫັ້ນປະເລີຍ ນ້ອງລ້ຽງແຕ່ຍັງເພິ່ງເກີດນະ. ໂດຍ. ອອກແຕ່ໄຟລະກະໜີປະເລີຍແນວນັ້ນ. ບັດນີ້ພໍ່ລາວໄປເອົາເມຍໃໝ່ ເມຍໃໝ່. ເມຍໃໝ່ ເມຍໃໝ່ກໍປະ ເມຍໃໝ່ກໍປະອີກ. ໂດຍ. ໃສພໍ່ລາວຕອນນີ້ຮະ? ຕອນນີ້ລາວເຮັດວຽກຢູ່ໂຮງງານນີ້ກັບນ້ອງຊາຍ ສອງຄົນເຝົ້າຢູ່ໂຮງງານນັ້ນ. ໂດຍ. ຄັນຊິມາເຮືອນກໍບໍ່ມີບ່ອນຢູ່ເດ້ ບໍ່ມີບ່ອນນອນ ກໍຈຳເປັນຕ້ອງໄປຢູ່ໃນໂຮງງານ. ໂດຍ ໄປນອນຢູ່ພຸ້ນເລີຍ. ໂດຍ. ເລີຍຝາກນ້ອງລ້ຽງໄວ້ກັບນຳຍ່າແມ່ເຖົ້າ. ໂດຍ ເນາະ ເອົາ ເຮັດໄດ້ ຄັນວ່າມີເຮືອນຢູ່ກໍລາວມາຢູ່ນີ້ ນ້ອງລ້ຽງກໍມາຢູ່ນີ້ ບໍ່ໄດ້ຢູ່ດອກ. ໂດຍ ດິນດອນຕອນຫຍ້ານີ້ກໍທາງຕູ້ແມ່ເພິ່ນແບ່ງໃຫ້ຢູ່ຢູ່ແລ້ວເນາະ. ໂດຍ. ທາງນ້ອງລ້ຽງເພິ່ນກໍກຳລັງຮຽນພີ່ນ້ອງເນາະ ປ.5 ບໍ່ ຫຼື ມ.1? ປ.5. ປ.5 ຄັນວ່າ ມ.1 ປຶບນີ້ກໍຊິຍ້າຍໄປຢູ່ບ້ານດົງພຸ້ນແລ້ວບັດນີ້ເນາະ. ໂດຍ. ໂອ້ຍ ກໍເປັນກຳລັງໃຈໃຫ້ເນາະ. ໂດຍ. ເຈົ້າຜູ້ເປັນຫຍັງເກາະ? ນ້າສາວ. ເປັນນ້າສາວກໍຄ່ອຍບອກຄ່ອຍສອນເອົາແຫຼະເນາະ. ໂດຍ. ໃຫ້ເພິ່ນຕັ້ງໃຈຮ່ຳໃຈຮຽນເນາະ ເພາະວ່າອະນາຄົດພາຍພາກໜ້ານີ້ ໂອ້ຍ ແຖວນີ້ຈະເລີນເດ້. ຄັນບໍ່ເປັນຄືນ້າສາວນີ້ກໍແລ້ວແລ້ວ. ເນາະ ກໍຊິຄ້າງບ້ານຢູ່ຄືຊິແລ້ວຕິ. ໄດ້ເຖົ້າຂ້າງບ້ານແລ້ວ. ເປັນເຖົ້າຂ້າງບ້ານ ໂອ້ຍ ຍັງບໍ່ເຖົ້າເດ້ຫຼ້າ ສ່ຳນີ້ໄດ໋. ເຖົ້າແລ້ວ. ເຈົ້າຖ້າຟັງເດີ ມື້ອື່ນຊິມີຄົນຢາກຮູ້ຊື່ເຟສເຈົ້າເດີ. ໂດຍ. ເນາະ ຊື່ເຟສນ້ອງເພິ່ນແນວໃດເນາະ ມີເບີຕິດຕໍ່ບໍ່ ຈັ່ງຊີ້ນະ ເນາະ ອາດຊິໃຫ້ບໍ່? ໃຫ້. ໃຫ້ກະລົມເບິ່ງກ່ອນແຫຼະເນາະ. ໂດຍ. ກໍຍັງບໍ່ທັນວ່າຕົກລົງປົງໃຈປຶບປັບເນາະ ໄປມາຫາສູ່ຈັ່ງຊັ້ນກໍຍັງບໍ່ແມ່ນພີ່ນ້ອງເນາະ ກໍສຶກສາດູໃຈກັນກ່ອນເນາະ. ລາວວ່າໃດ ລາວວ່າລາວໜາວບໍ່? ລາວວ່າໜາວ ເວົ້າຢອກພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມີແຕ່ເຂົ້າເຈົ້າຊ້ຳ ບໍ່ມີແນວກິນຊ້ຳ. ໂດຍ. ນັ້ນມັນປາທາງໜ້າ. ເອົາເນາະ ໜາວບໍ່ເອື້ອຍ? ໜາວເນາະ ສະແງດເນາະ. ເອົາເນາະ ເອົາ ຄັນຊັ້ນກໍຂອບໃຈທາງນ້ອງຕອງມີ ໂດຍ ເນາະ ສາວໂສດປະຈຳ ຊິເວົ້າວ່າ ປະຈຳບ້ານ ສາວງາມປະຈຳໝູ່ບ້ານເດີ ທາງເພິ່ນເວົ້າ ຂໍໂທດຂໍອະໄພເນາະ. ໂອ້ຍ ຍັງບໍ່ເຖົ້າເດ້ສ່ຳນີ້ເນາະ ຍັງ ເຖົ້າແລ້ວ ຫາກະເປັນສາວວ່າຊັ້ນຊະເນາະ. 20 ປີ 21 ປີນີ້ຫາກະເປັນສາວເນາະ. ທາງອ້າຍກໍຍັງອາຍຸ 18 19 ປີ ກະຫາກະມາແຕ່ງງານມັນ 2 ປີຄືນຫຼັງນີ້ ລາວອາຍຸ 24 ປີ 25 ປີນີ້ໄດ໋. ໂດຍ. ເນາະ ຫາກະມີລູກຄົນໜຶ່ງກໍໄດ້ປີປາຍແຫຼະເນາະ ລູກສາວຊ້ຳ. ພໍມາກິນນີ້ກໍນອນງ່ອງຢູ່ວະ ຄິດຮອດຈ້ອຍໆເດີຂ້ອຍ. ເອົາເນາະ ສຶກສາດູໃຈກັນເບິ່ງເດີນ້ອງເດີເນາະ. ກໍຊິມີຄອບມີຄົວມີຫຍັງກໍລອງຄຸຍກັນລອງເບິ່ງເນາະ. ທຸກຄົນແຫຼະກໍຕ້ອງມີຄອບມີຄົວໄດ໋ເນາະ ເນາະ. ບໍ່ແມ່ນວ່າໃຜຊິບໍ່ມີ ມີເບິດທຸກຄົນແຫຼະເດີ. ມັນຂຶ້ນຢູ່ທີ່ວ່າເຮົາຊິໂອ້ລົມພູດຄຸຍກັນໄປໃນທິດທາງໃດເນາະ. ບາງທີບາງຄົນເຂົ້າມາກໍເພື່ອຢາກມາຫຼອກມາລວງເຮົາກໍມີເນາະ. ໂດຍ. ບາງຄົນກໍຈິງໃຈກໍມີ ມັນກໍມີຫຼາຍແບບເນາະ. ເອົາ ຄັນຊັ້ນທາງອ້າຍກໍຊິຂໍຕົວລ່ຳລາກ່ອນມື້ນີ້ເນາະ. ຂອບໃຈນ້ອງຫຼາຍໆເນາະ. ໂດຍ. ພົບພໍ້ກັນມື້ໜ້າເນາະ. ໂດຍ. ເຈົ້າຖ້າຟັງເດີມື້ອື່ນເດີ. ໂອ້ຍ ແຕກແຊວ ແຊວມາແລ້ວບາດນີ້ເນາະ. ຊື່ແນວໃດກໍຊື່ເຟສນະ? ກອງມີ. ກອງມີຊື່ໆນີ້ບໍ່? ຢ້ຳສອງເທື່ອ ກອງມີ ກອງມີ. ອໍ ກອງມີ ກອງມີ. ເອົາເນາະ ເປັນພາສາລາວຫຼືພາສາໄທ? ພາສາໄທ. ພາສາໄທຊ້ຳບາດນີ້ ເຕັດພີ່ນ້ອງເນາະ. FC ທາງຝັ່ງໄທນີ້ຄືຊິຄົ້ນຫາກັນໃຫ້ຄວັກພີ່ນ້ອງເນາະ. ເອົາ ເອົາຈັ່ງໃດກະຄຸຍກັນແບບສຸພາບມ່ວນຊື່ນເນາະຫຼ້າເນາະ. ໂດຍ. ຄຸຍກັນໄປໃນທິດທາງທີ່ສ້າງສັນທີ່ດີເນາະ. ທາງເຮົາກະບໍ່ໄດ້ວ່າມາຫາຄູ່ຫາຄູ່ຄອງໃຫ້ນ້ອງເພິ່ນໄດ໋ພີ່ນ້ອງເນາະ. ອັນນີ້ກະສຸດແລ້ວແຕ່ນ້ອງເພິ່ນເນາະ. ໄປແລ້ວເນາະ ຄລິບນີ້ສະບາຍດີ. ສະບາຍດີ. ໂດຍເນາະ ໂຊກໝານ ໂຊກໝານລ່ຳລວຍເນາະ. ໂດຍ ຂອບໃຈຫຼ້າ.